2025. ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງໄຊຍະບູລີ ໄດ້ລົງຕິດຕາມ, ກວດກາ ແລະ ຊຸກຍູ້ ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ທີ່ໄດ້ຮັບສິນເຊື່ອບ້ວງເງິນປະກອບທຶນຂອງລັດຖະບານໃຫ້ ທສວ ຢູ່ບັນດາແຂວງດັ່ງກ່າວ ຈຳນວນ 10 ຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງ ຫົກຫົວໜ່ວຍ, ໂດຍຜ່ານທະນາຄານພັດທະນາລາວຈຳນວນສອງຫົວໜ່ວຍ, ທະນາຄານໄຊງ່ອນເພື່ອນຕິນລາວຈຳນວນສີ່ຫົວໜ່ວຍ, ທະນາຄານມາລຸຮານເຈແປນລາວຈຳນວນສອງຫົວໜ່ວຍ ແລະ ທະນາຄານການຄ້າຕ່າງປະເທດລາວຈຳນວນສອງຫົວໜ່ວຍ. ໃນນັ້ນ, ຂະແໜງບໍລິການຈຳນວນສີ່ຫົວໜ່ວຍ, ຂະແໜງກະສິກຳປູກຝັງລ້ຽງສັດຈຳນວນຫ້າຫົວໜ່ວຍ ແລະ ຂະແໜງການຄ້າທີ່ດຳເນີນກິດຈະການຊື້ຜົນຜະລິດກະສິກຳເພື່ອສະໜອງໂຮງງານ ແລະ ສົ່ງອອກຕ່າງປະເທດຈຳນວນໜຶ່ງຫົວໜ່ວຍ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້ ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ ເຫັນໄດ້ວ່າ ຈນກ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ ແລະ ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການ, ຊຶ່ງສາມາດສັງລວມໝາກຜົນໂດຍຫຍໍ້ໄດ້ດັ່ງລຸ່ມນີ້. ວິສາຫະກິດປະກອບກິດຈະການໂຮງແຮມ ຈຳນວນສີ່ຫົວໜ່ວຍ ໄດ້ນຳໃຊ້ທຶນໄປຂະຫຍາຍກິດຈະການ, ປັບປຸງ ແລະ ຕົບແຕ່ງຫ້ອງພັກພາຍໃນໂຮງແຮມ ລວມທັງໝົດຈຳນວນ 55 ຫ້ອງ, ສາມາດຮອງຮັບແຂກທັງພາຍໃນ ແລະ ຕ່າງປະເທດໄດ້ຫຼາຍຂຶ້ນ. ວິສາຫະກິດປະກອບກິດຈະການລ້ຽງໝູ ຈຳນວນສອງຫົວໜ່ວຍ ໄດ້ນຳທຶນໄປພັດທະນາຂະຫຍາຍໂຮງເຮືອນລ້ຽງໝູ, ຊື້ຫົວອາຫານ, ຊື້ແມ່ພັນໝູ ຈຳນວນ 60 ແມ່ພັນ ແລະ ສາມພໍ່ພັນ, ຊຶ່ງສາມາດຜະລິດລູກໝູນ້ອຍໄດ້ຈຳນວນ 1,160 ໂຕຕໍ່ປີ, ສາມາດຜະລິດໝູຂຸນໄດ້ຈຳນວນ 1,410 ໂຕຕໍ່ປີ. ວິສາຫະກິດປະກອບກິດຈະການກະສິກຳປູກຝັງ ຈຳນວນໜຶ່ງຫົວໜ່ວຍ ໄດ້ນຳທຶນເພື່ອບຸກເບີກເນື້ອທີ່ປູກສາລີ, ມັນຕົ້ນ, ຢາງພາລາ ແລະ ຈົກໜອງປາ, ເນື້ອທີ່ທັງໝົດ 23 ເຮັກຕາ ແລະ ວິສາຫະກິດປະກອບກິດຈະການຟາມລ້ຽງໄກ່ພັນໄຂ່ ຈຳນວນສອງຫົວໜ່ວຍ ໄດ້ນຳໃຊ້ທຶນຊື້ຫົວອາຫານໄກ່, ຂະຫຍາຍຄອກໄກ່, ປ່ຽນຈາກຄອກໄມ້ເປັນຄອກໂຄງເຫຼັກ ເພື່ອໃຫ້ທົນທານ, ອາຍຸການໃຊ້ງານໄດ້ດົນ ແລະ ລ້ຽງໄກ່ທັງໝົດຈຳນວນ 3,200 ໂຕ, ສາມາດຜະລິດໄຂ່ໄກ່ໄດ້ຈຳນວນ 32,400 ແຕະຕໍ່ປີ. ວິສາຫະກິດປະກອບກິດຈະການເກັບຊື້ຜົນຜະລິດກະສິກຳຈຳນວນໜຶ່ງຫົວໜ່ວຍ ໄດ້ນຳທຶນເກັບຊື້ຜົນຜະລິດກະສິກຳຂອງປະຊາຊົນ ເພື່ອສະໜອງເຂົ້າໂຮງງານ ແລະ ສົ່ງອອກຕ່າງປະເທດ ເຊັ່ນ ສາລີ, ມັນຕົ້ນ, ໝາກເດືອຍ, ໝາກຕາວ ແລະ ອື່ນໆ. ພ້ອມນັ້ນ, ທສວ ຍັງໄດ້ຖືໂອກາດດັ່ງກ່າວ ພົບປະກັບພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງໄຊຍະບູລີ ເພື່ອແລກປ່ຽນບົດຮຽນກ່ຽວກັບການສະໜອງສິນເຊື່ອໃຫ້ ຈນກ ຢູ່ພາຍໃນແຂວງ.